ສະບາຍດີທຸກຄົນ 大家好，今天我们来上第12课的单词。 ມື້ນີ້ພວກເຮົາຮຽນຄຳສັບ HSK 1 ບົດທີ 12. 好，那我们一起练。 冷。 ໜາວ。 冷。 ໜາວ。 热。 ຮ້ອນ。 热。 ຮ້ອນ。 下雨。 ຝົນຕົກ。 下雨。 ຝົນຕົກ。 水。 ນ້ຳ。 水。 ນ້ຳ。 水果。 ໝາກໄມ້。 水果。 ໝາກໄມ້。 医生。 ທ່ານໝໍ。 医生。 ທ່ານໝໍ。 天气。 ອາກາດ。 天气。 ອາກາດ。 怎么样？ ເປັນແນວໃດ？ 怎么样？ ເປັນແນວໃດ？ 太热了。 ຮ້ອນໂພດ。 太热了。 ຮ້ອນໂພດ。 明天呢？ ມື້ອື່ນເດ？ 明天呢？ ມື້ອື່ນເດ？ 不冷不热。 ບໍ່ຮ້ອນບໍ່ໜາວ。 不冷不热。 ບໍ່ຮ້ອນບໍ່ໜາວ。 太。 ເກີນໄປ ຫຼາຍ ໂພດ。 太。 ເກີນໄປ ຫຼາຍ ໂພດ。 会下雨。 ຝົນອາດຈະຕົກ。 会下雨。 ຝົນອາດຈະຕົກ。 会来吗？ ອາດຈະມາບໍ？ 会来吗？ ອາດຈະມາບໍ？ 不会来。 ບໍ່ມາແລ້ວ ບໍ່ມາດອກ。 不会来。 ບໍ່ມາແລ້ວ ບໍ່ມາດອກ。 来。 ມາ。 身体。 ສຸຂະພາບ。 身体。 ສຸຂະພາບ。 不太好。 ບໍ່ດີປານໃດ。 不太好。 ບໍ່ດີປານໃດ。 不爱吃。 ບໍ່ມັກກິນ。 不爱吃。 ບໍ່ມັກກິນ。 多吃。 ກິນຫຼາຍແດ່。 多吃。 ກິນຫຼາຍແດ່。好的，你们多吃点。下个视频见哈，拜拜。